ເດ້. ພໍບໍ່? ພໍ. ໃສ່ອີກ ຈະມາເລືອກເອົານີ້. ເອົາເສື້ອຄືບິນບໍ່ໄດ້. ຖາມລາວ. ຄຸນຄືບິນບໍ່ໄດ້ນ້ອງຂ້ອຍ. ຄັນໄດ້ຈັບນວມມັນກໍບິນ. ນ້ອງບໍ່ກ່ຽວວ່າປາບິນໄດ້. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນເດີ ພີ່ນ້ອງເດີ. ຕອນນີ້ກໍມາເຊເວັ່ນ ພີ່ນ້ອງເອີຍ ມາຊື້ໝູກະທະ ຫຼືວ່າຊີ້ນດາດ ພີ່ນ້ອງເອີຍເນາະ. ມີທາງນ້ອງບີ ພີ່ນ້ອງເອີຍເນາະ ມີເອື້ອຍໃຈດີເພິ່ນຝາກເງິນມາໃຫ້ນ້ອງບີເປັນສະພານບຸນຊື້ຊີ້ນດາດສູ່ກິນ ພໍ່ແມ່ພີ່ນ້ອງເອີຍເນາະ. ພໍດີມື້ນີ້ກະມີໂອກາດທີ່ວ່າມາເຊເວັ່ນ ພໍ່ແມ່ພີ່ນ້ອງເອີຍເນາະ. ທາງບີກັບນ້ອງສາຍຟ້າກໍກຳລັງເລືອກ ພີ່ນ້ອງເອີຍເນາະ. ໂທ້ ສະບາຍດີເດີ. ໂດຍ ສະບາຍດີ. ເປັນຈັ່ງໃດ? ເອີ ກຳລັງເລືອກ ກຳລັງເລືອກ. ໂດຍ ກຳລັງເລືອກ. ເອົາລໍໄວ້ ເຮົາໄປເອົາລໍໄວ້ເດີ ແປັບໜຶ່ງນະ. ໂດຍ ໂດຍ ໂດຍ. ເພິ່ນເລືອກໄວ້ແລ້ວ ພີ່ນ້ອງເອີຍ ຊີ້ນ. ນ້ອງໆເພິ່ນກຳລັງອອກໄປເອົາເລາະ ພີ່ນ້ອງເອີຍເນາະ. ເພາະວ່າຊິຊື້ກໍມີຫຼາຍ ເພາະວ່າຊິຖືກໍບໍ່ໄດ້ ພີ່ນ້ອງເອີຍເນາະ. ຕ້ອງເອົາເລາະມາ ພີ່ນ້ອງ ຕ້ອງໄດ້ເອົາເລາະມາຍຸ ອັນເດ ມາແລ້ວ ພໍ່ແມ່ພີ່ນ້ອງ ແລງຊິງ. ເຄີຍມາໃສ່ຜ້າເນາະ. ເອີ ເອົາມາເລີຍ. ພໍບໍ່? ພໍ. ໃສ່ອີກ ຈະມາເລືອກເອົານີ້. ເອົາແຈ່ວເດ້. ແຈ່ວຢູ່ພຸ້ນ. ດຽວເລືອກເອົາເສັ້ນກ່ອນ. ເສັ້ນນີ້ມັກກິນເສັ້ນຫຍັງ? ເສັ້ນ ບໍ່ເສັ້ນ ບໍ່. ຮະ? ເອົາ ແລ້ວແຕ່ເຈົ້າມັກກິນ. ແລ້ວເຈົ້າ ເຮົາກໍຄືກັນ. ເອົານີ້ກໍໄດ້. ເຈົ້າຄືກັນບໍ່? ໄປ ໄປ. ເອົາອີກວະ? ອັນນີ້ ລຸ້ນນີ້ມາບໍ່ມີເກີບເລີຍ. ໂອ້ຍ ຄຸຍບໍ່ວະ? ບໍ່ແມ່ນ ບໍ່ແມ່ນ ອັນນະ ເນາະ. ເອີ ແບ່ງກັນ ໂຕເຂົ້າຕົ້ມຫວານນັ້ນເດ້. ເອີ ໂຕນ້ຳຫວານຫັ້ນ. ໂດຍ. ເຈົ້າເອີ້ນ ເຂົ້າອາຫານແມວ. ບໍ່ແມ່ນ ເຂົາຮ້ອງອີ່ຫຍັງກໍລືມເລີຍ. ເຂົ້າ ບໍ່ເຂົ້າ ເຂົ້າ ເອົາໄປກິນໄດ້ບໍ່? ມີຫຼາຍເດ້ແກ້ວ. ເຂົ້າ ບໍ່ ມີທຸກລົດເລີຍ. ໝາກສາລີບໍ່ວະ? ໃນເອົາໄປປູກບໍ່? ອັນນີ້ ບໍ່ມີ ແຕ່ລົດວີໂກ້ ແຕ່ລົດຖອກດິນ. ແປ້ງແມັກ ອີ່ຫຍັງນີ້ແຫຼະ. ແປ້ງແມັກ ມີເບິດທຸກລົດເລີຍເນາະ. ນີ້ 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 ເອົາວະ ເອີຍ ແຈ່ວ ມີເບິດທຸກລົດ. ມີຫຼາຍແຈ່ວຢູ່. ເອົາແຈ່ວໄດ້ເຈົ້າ. ເອົາຊີຟູດບໍ່? ເອົາໂລດ ໃຫ້ເຈົ້າເລືອກ. ຮະ ຂ້ອຍເລືອກກໍໂຕນີ້ແລ້ວເນາະ ແຈ່ວເນາະ. ໂຕໃດກໍໄດ້. ໂອເຄຢູ່. ເລືອກເອົາແຈ່ວອັນນະບໍ່? ເອົາແຈ່ວຫຍັງ? ແຈ່ວຊີ້ນດາດ. ໄປເລາະໄປປູກກ່ອນ ມີມີດ. ຢາກແຕ່ງກິນ. ຖາມເອື້ອຍດູນະ ຂອງແຊບໆຢູ່ນີ້ມີບໍ່? ຖາມເອື້ອຍ. ເອົາໄປເລີຍ. ເອົານ້ຳ ເອົານ້ຳ. ເອົາຫຍັງ? ກິນໂລດແຫຼະ ເອົາໂລດແຫຼະ ເອົາເລີຍ. ເລືອກ ມັກນ້ຳຫຍັງ? ບໍ່ມີຫຍັງ. ເຄີຍກິນບໍ່ນີ້? ຫຍັງ? ເຄີຍ. ແຊບບໍ່? ແຊບຢູ່. ຢາກບໍ່ລະ? ເຈົ້ານະ ເຈົ້າ. ບໍ່ ຂ້ອຍບໍ່ຢາກ. ເຈົ້າຢາກຫຍັງ ເຈົ້າເອົາໄໝ? ດຽວຂ້ອຍຊື້ໃຫ້. ເອົາ ໄປ ເຈົ້າ ຢາກຂະໜົມ. ເອົາຫຼີກເພິ່ນກ່ອນ. ດຽວເອົານົມເນຍ. ເອົາ ເອົາເປັບຊີໜ້ອຍແກ້ວເນາະ. ໂດຍ ເອົາຫຍັງກໍໄດ້. ບໍ່ໄດ້ເດີ ເປັບຊີ ບໍ່ໄດ້ເປັບຊີ ເອົາກ່ອງໜຶ່ງບໍ່? ນີ້ ນີ້ເປັບຊີ. ແລ້ວນີ້ ນີ້ຄືຫຍັງວະ? ເອີ ອ່ານເບິ່ງ. ນີ້ກໍແປກ ນ້ຳແກ່ນຜັກອີ່ຕູ່. ຜັກອີ່ຕູ່ ແກ່ນຜັກອີ່ຕູ່ ກິນບໍ່ແຊບ? ເຈົ້າໄໝ? ເດີເຈົ້າ ໂຕນີ້ເຈົ້າ. ເອົາໄປໃສ່ນະ ໄປໃສ່ນະ. ອີ່ຫຍັງອັນນີ້? ເຫຼົ້າເດັດ. ເຫຼົ້າເດັດ ບໍ່ເດັດເດ້. ບໍ່ເດັດກໍບໍ່ກິນ. ຢູ່ທາງ າກໍເຄີຍ ພາອອກມາເປີດຫູເປີດຕາ ສ່ຳຊິຍຸມື້ນີ້ນະ ລໍຍຸໂລດ ບໍ່ມີໃຜຮ້າຍໂລດ ແຕກຫຸ່ນດຽວ ເອີນະ ໄອ້ບີ ປ້າໃຫ້ເຈົ້າຢູ່ຄົນດຽວເດີ ເມືອກ່ອນເດີ ຊຳລະບໍ່ໄດ້ເດ້ ເອົານີ້ບໍ່ ເອີ ຂະໜົມນີ້ກໍຍັງມີຢູ່ເນາະ ແຕ່ຍັງນ້ອຍຢູ່ເລີຍ ຂະໜົມອົມ ເຂົາເຈົ້າເອົາໄປແລກເຫຼັກເດ້ ໂດຍ ແລກເຫຼັກ ໃສ່ຕົວໃດ ສາລະພັດແລະເຫຼັກອີ່ຫຍັງນີ້ ບໍ່ໄດ້ບໍ່ ໄດ້ ບໍ່ໄດ້ ເອີ ຂ້ອຍເລືອກເດີ ມີຟຸດ ນີ້ກໍແຊບເດ້ ໄອ້ດີເຄີຍຊື້ໃຫ້ກິນ ເລືອກໄໝ ຂະໜົມບໍ່ ເອົາໃຫ້ເຈົ້າເລືອກໄດ້ ເອົາ ເຈົ້າ ຂ້ອຍບໍ່ໄດ້ຢາກຂະໜົມ ເຈົ້າຢາກເຈົ້າກໍເລືອກເອົາເລີຍ ເຈົ້າເລືອກໃຫ້ ເຮົາໃຫ້ເຈົ້າເລືອກໃຫ້ເຮົາກິນ ເລືອກຕົວໃດກໍໄດ້ ເຮົາໃຫ້ເຮົາ ເຈົ້າເລືອກໃຫ້ເຮົາກິນ ມັກແບບໃດລະ ເຈົ້າມັກແບບໃດ ມາ ເຈົ້າໃຫ້ ກໍໄດ້ເບິດ ເຈົ້າມັກເປັນຂະໜົມປະເພດແບບໃດລະ ບໍ່ບອກ ໃຫ້ເຈົ້າເລືອກ ບໍ່ບອກຊິຮູ້ບໍ່ເນາະ ບໍ່ບອກແລ້ວ ໃຫ້ເຈົ້າເລືອກໃຫ້ ບໍ່ບອກແຕ່ໃຫ້ເລືອກ ແບບໃດກໍໄດ້ ເຈົ້າເລືອກໃຫ້ ແບບໃດກໍໄດ້ ໃຫ້ມາເລືອກໃຫ້ ເສັດ ບາດນີ້ນິ່ງກັນແລ້ວ ບາດນີ້ພີ່ນ້ອງເອີຍເນາະ ໂດຍ ໄດ້ນີ້ ມາ ເອົາປາກມາ ເອົາສັນໄລມາກິນບໍ່ ເອີ ແຊບ ແຕ່ວ່າອັນນີ້ມັກກິນແບບຊັອກໂກແລັດ ຊັອກໂກແລັດ ເອົາຈິວລີບໍ່ ເອົາເລີຍ ຈິວລີກໍແຊບຢູ່ ອັນນີ້ກໍແຊບຄືກັນ ເຄີຍກິນບໍ່ເຈົ້າ ອີຫຍັງ ເປັນແບບຄ້າຍໆຂະໜົມໄຂ່ ແຕ່ວ່າມີຊັອກໂກແລັດ ເຮົາເຄີຍແຫຼະ ຍັງໃດ໋ ຂ້ອຍຍັງບໍ່ເຄີຍ ເລືອກຕົວໃດ ເຈົ້າເລືອກໃຫ້ເຮົາເລືອກ ເອົາ ຈະເອົາແມ ເອົາໃຫ້ເຈົ້າເລືອກ ເອົາໃຫ້ເຈົ້າເລືອກໃຫ້ເຮົາ ເອົາຄືໃຫ້ກິນນີ້ແຫຼະ ແມ່ ມີສາມຄົນ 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 ຄືອ່ະ ນີ້ແບບນີ້ກໍໄດ້ ແຕ່ວ່າ ແບບນີ້ມັນບໍ່ມັນເນາະແກ້ວເນາະ ແມ່ນ ມັນຫວານຫຼາຍກໍບໍ່ດີເດ້ວ່າແທ້ ມັນຢາກຫວານໆໜ້ອຍໜຶ່ງອັນນີ້ ອັນນີ້ເຄີຍກິນແລ້ວບໍ່ ເຄີຍຢູ່ອັນນີ້ ມັນຢາກຄືຂະໜົມອີ່ຫຍັງກໍ ເລືອກຕົວໃດກໍໄດ້ ຕົວນີ້ເນາະ ຂະໜົມສາລີ ແຊບຢູ່ ແຊບ ມັນເປັນເຜືອກນີ້ນະ ຂະໜົມໝອກ ສາບູອີ່ຫຍັງເຈົ້າຍັງຢູ່ບໍ່ ເຄື່ອງໃຊ້ ໂດຍ ຢາສະຫົວເດ້ ໄປ ໄປເບິ່ງເອົາອັນນັ້ນອີກ ເອົາຫຍັງ ເບິ່ງໄດ້ເຮົາໄດ້ຫຍັງແດ່ເນາະ ນີ້ ໄປຍັງເລີຍໄປຊື້ກຸ້ງຢູ່ຕະຫຼາດກັບຜັກໜ້ອຍເນາະ ແກ້ວນີ້ພໍບໍ່ ພໍຢູ່ ແກ້ວເນາະ ໂດຍ ຢູ່ພຸ້ນບໍ່ມີບໍ່ ຢູ່ນີ້ບໍ່ມີບໍ່ກຸ້ງ ບໍ່ມີ ບໍ່ມີ ໄປຊື້ບໍ່ໄດ້ ແມ່ມາດີ ຢາກໃຫ້ໃສ່ຜ້າ ກິນນີ້ໃຫ້ເລີຍຈອນ ວ້າວ ຊິໃຫ້ ບໍ່ເຄີຍໃຫ້ ອັນນີ້ ວ່າບໍ່ເຄີຍໃຫ້ ບໍ່ເຄີຍ ບໍ່ ຮະ ແຊບເບິດ ໂອ້ ແຊບເບິດ ກິນສະໄລ ກິນແຊບບໍ່ ກິນສະໄລເນາະ ບໍ່ເລີຍແຊບເບິດເນາະ ເອີ ໃຫ້ບໍ່ເບິ່ງມັນກໍບໍ່ໄດ້ແຊບເລີຍ ເຄີຍກິນບໍ່ນີ້ ບໍ່ເຄີຍເລີຍ ເສັ້ນເຕົ້າຫູ້ ແລ້ວແຕ່ຄົນມັກ ໃຜມັກ ໄອ້ແກ້ວໄດ້ມັກໄປໄດ້ແກ້ວ ແນວໃດກໍໄດ້ອ້າຍນະ ລູກຊີ້ນດຽວ ບົດໄດ້ເບິດ ໝົດເລີຍ ເອີ ລູກຊີ້ນ ແຕ່ເອົາມາ ເອົາບໍ່ລູກຊີ້ນ ມັນບໍ່ເບິດນະ ເອົາໄປ ມັນບໍ່ຄືນະ ຈິຈຸ່ມມັນນະ ລູກຊີ້ນ ສີດາດລູກຊີ້ນ ມັນບໍ່ ບໍ່ເບິດ ວ່າງ່າຍໆ ບໍ່ເບິດ ແລ້ວມັນບູດ ບໍ່ມີຕູ້ເຢັນເກັບໄວ້ນະ ໂດຍ ໂດຍ ມັນຊິເສຍຂອງ ໝີ່ໄດ້ໃສ່ໝີ່ໃສ່ພະ ໃສ່ບໍ່ ມັກໝີ່ໄວ້ແກ້ວ ແກ້ວມັກກິນໄປເລີຍ ແບບນີ້ ເອົາແຫຼະ ໝີ່ຫວຽດ ເອົາໄໝ ຄັນມັກກະ ເອົາ ໄດ້ຂອງເຈົ້າ ມັກກະເອົາ ເອົາມັກໂລດ ເອົາ ເອົາລົດສົ້ມກະເອົາ ລົດສົ້ມນະ ລົດສົ້ມເອົາ ເດ້ ມີຕົວນີ້ ເປັນໄງສະພາບບໍ່ໄດ້ມາເປັນດີດົນເລີຍເນາະ ໄດ້ນີ້ກິນສີ ສີອັນ ສີອາຫານ ເບິດແລ້ວບໍ່ວະ ເອົາບໍ່ ປາໄທນີ້ ໃສ່ໃນນ້ຳຊຸບ ເອີ ເອົາຂະໜໍເນາະ ເອີ ຂະໜໍ ຂະໜໍກໍພໍໜ້ອຍແກ້ວເນາະ ໂດຍ ເອົາຈັກຫໍລະບັດ ເອົາຫໍໜຶ່ງກະພໍແລ້ວ ເອົາສອງກໍໄດ້ ເອົາ ສອງບໍ່ ໃສ່ນັ້ນໃສ່ນີ້ເລີຍ ເອົາອີກເດ້ບາດ ເອີ ນີ້ຕົວແຊບ ເອີ ເສັ້ນລ່ອນນີ້ແຊບ ເອົາຫຍັງວະ ໄຂ່ຢູ່ ໄຂ່ ເອົາ ໄຂ່ນຳເນາະ. ນີ້ ບໍ່ແຕກບໍ່ວະ? ບໍ່ແຕກ. ໄຂ່ເຮືອນເຈົ້າຍັງບໍ່? ເບິດເລີຍ. ຊິຟ້າວກິນດິບເລີຍໄດ໋ໄກ່. ແຕກໜຶ່ງກໍໄດ້ ດຽວໃຫ້ລອງໃຫ້ແຕ່ໜຶ່ງ. ແຕ່ແມ່ນຄັນໃຜກິນ ຄັນອ້າຍບີກິນບໍ່ເບິດ ອ້າຍບີເອີ້ນອ້າຍເບວເປັນປ້າເດີ. ຮະ? ມັນກິນບໍ່ເບິດ ກິນໝູກະທະ ເບິດແລ້ວເນາະແກ້ວເນາະ. ໂດຍ. ປະມານນີ້ແຫຼະ ໄປ ໄປເອົາລາຍເງິນກ່ອນ. ໄປພີ່ນ້ອງເອີຍ ໄປເບິ່ງ ເພິ່ນຊິໄລ່ເງິນຖືກຢູ່ເທົ່າໃດພີ່ນ້ອງເອີຍເນາະ. ນີ້ເອົານຳ ກິນບໍ່? ອ່ະ ແກ້ວບໍ່ກິນຊັ້ນດອກ. ກິນຄືເກົ່າ. ເບິດລະ ໄປໄວ້ບໍ່? ເຈົ້າວ່າໃຜນະວ່າ? ບໍ່. ໂອ້ ແສນປາຍເລີຍ. ແສນ ສອງສາມ 200,000 ຊິໄດ້ ວ່າເຈົ້າເລີຍ. ກຸ້ງກະ ກຸ້ງໂລ ເອົາກຸ້ງຊື້ປະມານ 200,000. ໂລ 180,000. 271,000 ບໍ່? ຍັງບໍ່ເທົ່າ. 271,000. ເອົາໄປໄວ້ລໍ. 283,000 ຮະ? ບໍ່ມີ. ເຮີ້ຍ ເຈົ້າຈ່າຍ. ເຮີ້ຍ ຍັງອີກສ່ວນໜຶ່ງ. ເອົາ ເອົາ ຊິເຮັດຈັ່ງໃດບາດນີ້? ໃຫ້ອ້າຍບີ ໃຫ້ອ້າຍບີລ້ຽງບາດນີ້. ໂອ້ຍ ເປັນໜີ້ເປັນສິນແລ້ວບໍ່ໄດ້ຕິເວີຍນີ້ນະ. ຊວນມາບໍ່ມີເງິນ ໂອ້ຍ ແຊບວ່າ ຊິໝົດແລ້ວເນາະ ໝົດແລ້ວເນາະ. ໂດຍ. ໝົດແລ້ວ ໄປ. ຍັງເຫຼືອອີກຜັກ ແລ້ວກະກຸ້ງ ຫຍັງຕ່າງໆເລີຍເນາະ. ໂດຍ ຍັງເຫຼືອຫຼາຍຢ່າງຢູ່ ໄປຊື້ຢູ່ຕະຫຼາດເນາະ. ໂອ້ ຮູ້ຈັກຄວາມເລີຍ. ຂອບໃຈເດີທີ່ປິດເພງໃຫ້. ເອົາແມ່ ເອົາແມ່ ເອົາແມ່. ເອົາ ເວົ້າແທ້ ຢາກລ້ຽງອີ່ຫຼີເດ້. ຂອບໃຈເດີ. ຂອບໃຈຫຼາຍໆເດີພີ່ນ້ອງເອີຍ. ເພງໃຫ້ ມັນຕິດລິຂະສິດ. ມາພີ່ນ້ອງເອີຍ ຮອດຕະຫຼາດແລ້ວວານນີ້. ຊື້ຫຍັງຕໍ່? ຊື້ກຸ້ງ. ໂປດແລ້ວເນາະ. ອາຫານໂປດ ປະໂຫຍດເຍີະວານນີ້ ພີ່ນ້ອງເອີຍ. ອາຫານໂປດກ່ອນ. ໂຕ ເນາະ ໄປ. ໂລລະ 180,000 ນີ້ບໍ່? 180,000. ບໍ່ ມີແຕ່ທິບອັນນີ້ເນາະ. ຢູ່ນອກນີ້ ນີ້ໆ ໂຟມໃຫຍ່ນີ້ກໍ ໂອ້ຍ. ກາຍໄປເລີຍເນາະ ເກືອບຊິບໍ່ໄດ້ກິນ ເຫັນບໍ່? ເອີຍ ບີ ກຸ້ງມັນຄືບິນບໍ່ໄດ້? ຖາມລາວ ກຸ້ງຄືບິນບໍ່ໄດ້ນ້ອງຂ້ອຍ. ທັນໄດ້ຈັບນວມມັນກໍບິນ. ນ້ອງບໍ່ກ່ຽວ ປາບິນໄດ້. ຈະກິນເນາະ. ສ່ຳຊິຕຸ້ຍບາດນີ້. ກຸ້ງບິນໄດ້ບໍ່? ບໍ່ໄດ້. ໄດ້ເດີ ເຮົາ ມັນກິນໄດ້ບໍ່ລະກຸ້ງນີ້? ກິນໄດ້ ກິນໄດ້ເດີ ເຮົາ ສ້າງຖາມແລ້ວບາດນີ້ເນາະ. ເຮົາມືຈັບໄດ້ ມັນຊິບິນບໍ່ໄດ້. ໂລໜຶ່ງວ່ານີ້. ໂອ້ ລາວໃຫ້ 2 ໂລເລີຍນີ້ນະ. ໂອ້ ໃຈດີແທ້ເນາະ. ຄົນງາມດີ ໜ້າທີ່ວ່າຕຶງ ນີ້ ຈັບອີກຈະສອງໂຕ. ໂອ້ ອຸດສ່າຍ່ອງເວີຍ. 200,000. ເອົາໃຫ້ເລີຍ. 180,000 ຈຳກິນແລ້ວເຈົ້າ ເດີ. ໄປ. ເອົາຫຍັງຕໍ່ບັດນີ້? ຜັກ ຜັກ ຜັກບໍ່? ຈະຖ່າຍຢູ່ລົດໄປ ມັນເດັກມັນເປື້ອນໜ້ອຍໜຶ່ງ ໄປ ເຈົ້າເຂົ້າໄປຊື້ ຢ້ານໝາມາກິນນຳ. ເອົ້າ ໄມ້ເດ້ຊະ? ເອີ ໄມ້ບໍ່? ໄມ້ເຈົ້າກໍຢູ່ນີ້ບໍ່? ບໍ່. ໄປພີ່ນ້ອງ ໄປຕະຫຼາດດົງຫີນ ເລາະຕະຫຼາດດົງຫີນນີ້. ຮະ? ຜັກຫຍັງກໍເອົາ. ເອີ ຜັກເອົາທີ່ໃກ້ນີ້ເດີ. ເຂົ້າປຸ້ນບໍ່ ຜູ້ບ່າວ? ເອົາເຂົ້າປຸ້ນເຂົ້າໂຈນນີ້ຕົວະ. ໂລໜຶ່ງບໍ່? ຈັກໂລ? ມັນຊິແມ່ນແນວ ຈັກໂລເຂົ້າປຸ້ນນະ? ຊິກິນກັບຊີ້ນດາດໃດ໋. ກິນກັບຊີ້ນດາດພໍດີເລີຍ. ໂດຍ ໂດຍ ສູດໃໝ່ ສູດໃໝ່ ຊີ້ນດາດມີເຂົ້າປຸ້ນ. ນີ້ກໍຜັກອັນນີ້ເພື່ອນ. ອ້າວ ໂອ້ຍ ບົວລະພາ ບໍ່ເອົາຫຼາຍກໍໄດ້ ເພາະວ່າມັນ ອຸ້ຍ ໄປກິນດອກຜັກນະ. ແມ່ນ ເນື້ອກໍຫຼາຍຢູ່. ແມ່ນແຫຼະ. ອັນນີ້ສອງບໍ່? ອັນນີ້ເທົ່າໃດ? ຂາຍໄປໃດ? 5,000 10,000. ເອົາ 10,000 ໄປ. ອັນນີ້ກໍ 10 ເນາະ. ເບິດອີກ 20,000. ຕື່ມໃຫ້ເດີ ນີ້ເດີ. ເອົາ ຕື່ມ ຕື່ມ ຂອບໃຈ. ຕື່ມຜັກບົ້ງຕໍ່ອີກບໍ່ໄດ້ບໍ່? ຕື່ມຜັກບົ້ງຕໍ່ບໍ່ໄດ້ແລ້ວນະ. ອ້າວ ເພິ່ນໃຈດີໃດ໋. ຂອບໃຈຫຼາຍໆ. ເຮັດໂລດໄອ້ແກ້ວ ເຈົ້າເມືອ ໄດ້ມາຊື້ຊ່ອຍລາວອີກ. ຊື້ຕະຫຼອດ ຊ່ອຍ. ລາວເປັນລູກຄ້າຂາປະຈຳໝູ່ຂ້ອຍເລີຍ. ໂອ້ຍ ແມ່ນ ອັນນີ້ຜັກຫຍັງ? ອັນນີ້ເຮົາເປັນຜັກແພວ. ແພວ ຜັກຂະແຍງແມ່ນບໍ່? ໂດຍ ຜັກຂະແຍງກໍ ແພວ ອັນນີ້ຜັກເປົາ. ບໍ່ເຄີຍກິນຈັກເທື່ອເດ້ນີ້. ພໍບໍ່ຜັກຊັ້ນ? ພໍແລ້ວ ພໍແລ້ວເນາະ. ໂດຍ ໄປ ໄປ ບາດນີ້ພີ່ນ້ອງເອີຍ ຈະກັບແລ້ວ. ຄົນ ຍາມມື້ແລງຄົນເລີຍບໍ່ໄດ້ຫຼາຍປານໃດ. ສີຟ້າຖືໝວກກັນນັອກ ບໍ່ຖືອັນອື່ນກໍໄດ້. ແນ່ໃຈ. ຫອມຜັກອັນນີ້ວະ ຜັກບົວລະພາ ມັກກິນ. ແຕ່ເອັມບີຈະກິນບໍ່ເບິດ ເຈົ້າໄປຫາຊື້ອື່ນ. ໄປ ໄປພີ່ນ້ອງ ດຽວເດີນທາງກັບກ່ອນບາດນີ້ກະ. ໂດຍ ພົບພໍ້ກັນທີ່ເຮືອນພຸ້ນແຫຼະ ໄປ ໄປພີ່ນ້ອງເອີຍເນາະ. ລ້າງຜັກລ້າງຫຍ້າພຸ້ນແຫຼະ. ຍັງບໍ່ໄດ້ແມ່ນບໍ່? ຍັງ ຍັງ. ເອົາ ພີ່ນ້ອງເອີຍເນາະ ມາຮອດເຮືອນຮອດຊານນ້ອງສາຍຟ້າແລ້ວ ພີ່ນ້ອງເອີຍ. ໂທ້ ພໍດີແດດມາເດີເຮີ້ຍ. ຊິໄປໃສ? ກິນຊີ້ນດາດກ່ອນຈັ່ງໄປ. ຊິໄປໃສນະ? ເຈົ້າຊິໄປໃສ? ມາ ໄອ້ກ່ອນມາ. ມາກິນຊີ້ນດາດກ່ອນແລ້ວຈຶ່ງໄປ. ໄປນຳໄປລະໄປ. ສະພາບບໍ່? ນີ້ລາວນອນ ເນາະ ນອນເຮືອນແລ້ວ. ໄປ ຫິວບາດນີ້. ຫາລ້າງຫາຫຍັງແຫຼະ ຄ່ຳແລ້ວ ຈັກໜ້ອຍກະພໍດີກິນເຂົ້າແລງເນາະແກ້ວເນາະ. ໂດຍ ໂດຍ ພໍດີແຫຼະ. ຈັກໂມງແຫຼະ? 4 ໂມງປາຍແລ້ວເວີຍ. ປາຍໆແລ້ວ. ເອົານີ້ແກະຕົວນີ້ໄປ. ກິນຊີ້ນດາດກ່ອນ ຊິໄປກະ. ໄປແລ້ວຊິໄປນອນບໍ່? ໄປ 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 ລ້າງຜັກລ້າງຫຍ້າກິນກ່ອນ ແລ້ວກໍຈຶ່ງຄ່ອຍໄປ ອີ່ມກ່ອນ. ໄປຢ້ານບໍ່ໄດ້ກິນເຂົ້າໃດ໋ ເປັນຫ່ວງ ແມ່ນແນວອື່ນດອກ. ໂທ້. ປະມານ 600,000 ປາຍໆ ໜ້ອຍໜຶ່ງນີ້ແຫຼະ. 300 ບາດ ເຮົາມີໄປປ່ຽນ ກໍປະມານ 850,000 ໄດ້ມາ 850,000 ແຕ່ວ່າເອື້ອຍເພິ່ນໃຫ້ບ່າວບີຕື່ມນ້ຳມັນ 200 ບາດ. ຕອນນີ້ກໍຍັງເຫຼືອ ຫັກອອກຈາກ 200 ບາດຫັ້ນ ກໍຍັງເຫຼືອເງິນປະມານວ່າ 100,000 ກີບນີ້ແຫຼະ ພໍ່ແມ່ພີ່ນ້ອງ. ດຽວຊິຊື້ໄຂ່ມາໃຫ້ນ້ອງໆເພິ່ນບັດໜ້າ. ບົດເລີຍເນາະ ບັດນີ້ເນາະ. ໂດຍ. ມາຮອດແລ້ວມາບົດ ໃສ່ບົດ ລ້າງຫຍ້າໄວ້. ໂອ້ຍ ລ້າງແລ້ວໝໍ້ແຮກແຕ່ກະໂປະ. ຈິງບໍ່? ເດ້ ບຸນທະວີກຳລັງໄປລ້າງ ໝໍ້ລ້າງແລ້ວ ມັນມີເອົາ. ໂອ້ຍ ກິນບໍ່ວະ? ບໍ່ກິນເສີຍ. ໂດຍ. ແຊບເດີ ແຊບ. ແຊບບໍ່? ຂະໜົມຫຍັງ? ໂອ້ ນ້ອງແມວກໍກິນເສີຍເນາະ. ກິນແລ້ວມັນແຊບ. ເພາະມັນແຊບ. ລອງມາກິນເຂົ້າດູ. ເອີ ແຊບ. ແຊບບໍ່? ກໍໃຫ້ຊີມນີ້ຕິ. ໃຫ້ຊີມ. ແຊບຫຼືບໍ່ແຊບ? ແຊບເນາະ. ໄປສົ່ງຄືນເປັນຫຍັງ? ຮະ? ໄປສົ່ງເຂົາຄືນ. ແຊບແລ້ວໄປສົ່ງເຂົາຄືນບໍ່? ແມ່ນ. ບໍ່ກິນບໍ່? ບໍ່ກິນແລ້ວ ມັນແຊບໂພດ. ແຊບເດ້. ແຊບແລ້ວເນາະ ມີຜູ້ສາວຢູ່. ຖ່າຍບົດ. ເນາະ ມາ ມາ ບຸນທະວີກິນນັ້ນກ່ອນ. ໄປ ໄປໃຫ້ປ້າໄປ ພີ່ນ້ອງ. ໄປກິນຂະໜົມກ່ອນ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກໍອຳລາກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍຢູ່ດີມີແຮງ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ໂຊກໝານລ່ຳລວຍມາສູ່ຄູ່ສູ່ຄົນ. ໂດຍ ບາຍບາຍ.